ອນນີ້ເຮົາຢູ່ກັນທີ່ດານັງ. ສະບາຍດີ ພວກເຮົາດາດາພາໂກ້ ເຊິ່ງຕອນນີ້ເປັນຕອນດາດາພາໂກ້ຫວຽດນາມເນາະ ແຕ່ວ່າມາຜ່ານຢູ່ໄທເນາະ. ເຊິ່ງ EP ນີ້ຊິເປັນ EP ທ່ຽວອຸດອນກ່ອນ ຊື່ວ່າຫຍັງເກາະ ດາດາພາໂກ້ອຸດອນກ່ອນດານັງ. ໂອເຄ ໄປເລີຍ. ເອົາເນາະ ຕອນນີ້ຂ້າມມາໜອງຄາຍຮຽບຮ້ອຍແລ້ວ ເຊິ່ງກຳລັງຈະເດີນທາງໄປອຸດອນ ອຸດອນ. ທຣິບນີ້ແມ່ນດາດາພາໂກ້ດານັງ ແຕ່ວ່າ EP ນີ້ແມ່ນ EP ທີ 1 ເນາະ ຊື່ວ່າອຸດອນກ່ອນດານັງ ແລະ ຕອນນີ້ກະໄປທ່ຽວອຸດອນກ່ອນເນາະ. ມື້ອື່ນຕື່ນແຕ່ເດິກ ລຸກແຕ່ເຊົ້າໄປເດີ່ນຍົນ ເຊິ່ງພວກເຮົາໄດ້ຈອງປີ້ຍົນມາໄວ້ກ່ອນແລ້ວກັບແອເອເຊຍເນາະ. ສະນັ້ນສະໜັບສະໜູນມາເດີ. ມື້ນີ້ກະທ່ຽວອຸດອນໄປກ່ອນ. ທຣິບນີ້ເນາະ ພວກດາດາພາໂກ້ມີຢູ່ຫ້າສະຫາຍໄປນຳກັນ ເຊິ່ງມີມືກ້ອງຂອງເຮົາໄປນຳເນາະ ແຕ່ຕອນນີ້ພັກລາວຽກກ່ອນເນາະ ມິສເຕີໂອມ ແລະເນາະ ເຈດີ ແລະນັ້ນ ມິສເຕີອອບ ອອບດີ້ ແລະມືກ້ອງເນາະ ມອດ ມອດ. ໄປທ່ຽວອຸດອນ. ເອົາເນາະ ຕອນນີ້ຮອດເຊັກອິນທີ່ໂຮງແຮມແລ້ວ ເປັນໂຮງແຮມ ເຊັກອິນໂຮງແຮມຫຍັງເກາະ KT ແກຣນ ອຸດອນນະຄັບ. ມາເດີຄັບ ມາໃຊ້ບໍລິການ. ສ່ວນຫ້ອງສາມຄົນເນາະ ລາຄາຢູ່ 420 ແມ່ນບໍ່? 450 ບາດ. ເອົາເນາະ ຫຼັງຈາກເຊັກອິນທີ່ໂຮງແຮມແລ້ວ ເຮົາກະໄປກິນເນາະ. ມື້ນີ້ຄາດວ່າໜ້າຈະແມ່ນບຸບເຟເນາະ ບຸບເຟຢູ່ UD ທາວເລີຍ. ຊ່ວງນີ້ມີໂປຣໂມຊັນສີ່ຈ່າຍສາມເນາະ ຖ້າບໍ່ມີໂປແມ່ນບໍ່ເຫັນໜ້າເຮົາແນ່ນອນ. ຕອນນີ້ມາບຸບເຟຢູ່ອຸດອນ ເຊິ່ງມີໂປສີ່ຈ່າຍສາມ ເປັນບຸບເຟເນື້ອພຣີມຽມເນາະ ລາຄາຕົກຢູ່ຄົນໜຶ່ງເທົ່າໃດເກາະ 399 ບາດເນາະ. ເຊິ່ງຊ່ວງນີ້ມີໂປຣໂມຊັນສີ່ຈ່າຍສາມ ກໍເລີຍຈັດດາດາພາໂກ້ທັງທີເນາະ. ກິນລະທຳມະດາບໍ່ໄດ້ ຕ້ອງກິນແບບບຸບເຟ. ໃສ່ນ້ຳແຈ່ວເນາະ ຢູ່ນີ້ມີຊີ້ນແບບພຣີມຽມເນາະ ຢ່າງຫຼາຍເນາະ ແລ້ວກະໃຫ້ເຮົາເລືອກໃໝ່ເອົາ ແລ້ວກະມີອາຫານທະເລອີກ ເຕັມທີ່ ບຸບເຟເຕັມທີ່ເລີຍ. ມີນ້ຳແຈ່ວສາມລົດຊາດເນາະ ອັນນີ້ນ້ຳແຈ່ວ ເປັນຊີ້ນງົວ ນ້ຳແຈ່ວບໍ່ຮູ້ຄືກັນ. ອັນນີ້ກໍຊິແມ່ນແຈ່ວ ຄືແຈ່ວເພຍ ແຕ່ບໍ່ມີເພຍ. ອັນນີ້ກໍແຈ່ວຊີຟູດເນາະ ຊິມເບິ່ງ ຊິມເບິ່ງ. ຕອນແລກໃໝ່ໆ ຊິມເນື້ອງົວອີກກ່ອນ ເນື້ອງົວ ເນື້ອງົວຝຣັ່ງເສດ ຊິມເບິ່ງ ຊິມກັບແຈ່ວເພຍ. ບອກເລີຍ ບອກເລີຍຄຳດຽວວ່າ ງາມ ງາມເລີຍ. ອີກຕອນໜຶ່ງເນາະ ເປັນຊີ້ນສັນຕິດມັນ ສັນຕິດ ເມື່ອຍນະ ຫ້ອຍເມື່ອຍ ບໍ່ລີ້ນຳບໍ່ອີກ ຫ້ອຍແມງພູ ຊິມ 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 ຫ້ອຍແມງ ແຊບ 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 Very good. ເປັນການແດກທີ່ສ້າງຄວາມ ຕ້ອງສະແດງ ອົມກະດົກອົມ ແຊບບໍ່ ແຊບບໍ່? ເອົາ ເອົາເນາະ ໝົດໄປແລ້ວກັບບຸບເຟຂອງເຮົາ ອີ່ມຄືຜ້າເລີຍນະຕອນນີ້ ກິນໄປແລ້ວບໍ່ແມ່ນໂຕເບົາເດ້ ເອີຍ ບໍ່ແມ່ນໂຕໜັກເດ້ ໂຕເບົາເລີຍ ເກັບໂຕໄປຄົນລະ 360 ບາດ ເພາະວ່າຊ່ວງນີ້ມີໂປເນາະ ສີ່ຈ່າຍສາມ ໄປ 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 ຕອນນີ້ກະກັບມາຈາກກິນບຸບເຟ ອີ່ມໜັກຫຼາຍ ມື້ນີ້ກະອາກາດບໍ່ເປັນໃຈເນາະ ຝົນຕົກຢູ່ອຸດອນ ກະເລີຍບໍ່ມີໂອກາດໄດ້ໄປຍ່າງຊິມຂອງຫວານຢູ່ດີທາວ ກະເລີຍບໍ່ມີຣີວິວມາໃຫ້ເບິ່ງ. ມື້ອື່ນເນາະ ກະຕ້ອງໄດ້ຕື່ນແຕ່ 5 ໂມງເຊົ້າ ເພື່ອເອົາລົດໄປຈອດ ໄປຝາກໄວ້ຢູ່ທີ່ບ່ອນຈອດລົດເນາະ. ເອົາລະ ຊັ້ນກະເຈີກັນມື້ອື່ນຕອນເຊົ້າ. ສະບາຍດີຕອນເຊົ້າ ພວກເຮົາໄດ້ເຊັກອິນມາຮຽບຮ້ອຍ ມາທີ່ເດີ່ນບິນຢູ່ອຸດອນ ແລະ ຕອນນີ້ເນາະ ຖ້າເຄື່ອງຍົນຂຶ້ນ 7 ໂມງ 45 ເປັນການມາທີ່ຫ້າວ ຫ້າວຂະໜາດ ແຕ່ກໍເຜື່ອໄວ້ ເພາະວ່າເປັນການບິນເທື່ອແລກ ເພື່ອຄວາມໝັ້ນໃຈເນາະ ຜ່ານການແກ້ເຄື່ອງມາຮຽບຮ້ອຍ. ຕອນນີ້ກໍນັ່ງຊິມກາເຟ ຊິມກາເຟອາເມຊອນໄທ. ມາຮອດແລ້ວ ດານັງ ເຊິ່ງວ່າມາຮອດກໍຊິມີຮ້ານຊິມໃຫ້ຊື້ ໃຫ້ເລືອກຊື້ເນາະ ມີຫຼາຍແບຣນ ກໍແລ້ວແຕ່ເຮົາຊິເລືອກຊື້ແຫຼະ ແຕ່ທຣິບນີ້ເນາະ ເຮົາເລືອກໃຊ້ບໍລິການຊິມຄາດນີ້ກໍ ພຣີເພດ ພຣີເພດ ຊິມພຣີເພດເດີ ຄັນເວົ້າລາວເລີຍ ພຣີເພດ ກະລອງໃຊ້ໄປແລ້ວກະ 4G ກະເປີດໄດ້. ສຳລັບການເດີນທາງໄປທີ່ພັກເນາະ ພວກເຮົາກະໄດ້ຈອງມາແລ້ວ ຊື່ວ່າ ຟູຈິໂຮສເທວ ເປັນສະຖານທີ່ຢູ່ແຄມເລີຍເນາະ ຢູ່ແຄມທະເລ ແຕ່ລາຄາຖືກ ແບບຢູ່ແບບປະຢັດ ກິນຫຼາຍໆເຮົາ ເພາະວ່າດາດ້າພາໂກທັງທີຕ້ອງກິນຢ່າງດຽວເນາະ. ຊັ້ນກະໄປຊອກລົດກ່ອນ ຖາມມິສເຕີມອດກ່ອນວ່າຮູ້ສຶກຈັ່ງໃດເນາະ ທີ່ມາຢຽບ ໂອ້ ຢຽບຫວຽດນາມມິກຄັ້ງແລກ. ຕື່ນເຕັ້ນຫຼາຍ ຕື່ນເຕັ້ນຫຼາຍ ຫວຽດນາມມິກເດ້ ຂ້ອຍຕື່ນເຕັ້ນຫຼາຍ. ດຽວເບິ່ງກ່ອນ ດຽວຊອກແກັບກ່ອນ ແກັບ ແກັບຖືກກວ່າ ເນຍ ໄອ້ມີແອັບແກັບເນຍ. ຖ້າບໍ່ມີລົດເນາະ ເຮົາກໍຊິໄດ້ຍ່າງໄປ. ໂອເຄເນາະ ເຮົາເອີ້ນລົດມາຮັບດ້ວຍແອັບແກັບເນາະ ເຊິ່ງວ່າເພື່ອວ່າມັນຈະປະຢັດເງິນກວ່າແທັກຊີ ແຕ່ກໍບໍ່ຮູ້ດອກວ່າມັນຊິປະຢັດແທ້ບໍ່ ເພາະວ່າຄັນລາຄາສີ່ບ່ອນນັ່ງຫັ້ນກໍຊິຕົກຢູ່ 79,000 ດົງ ແຕ່ຈອງເຈັດບ່ອນນັ່ງກໍຕົກຢູ່ 98,000 ດົງ ກໍຊິມອງລື່ນກັນ 10 ປາຍພັນກີບ. ເອົາ ຈັກໜ້ອຍຫາແກັບມາຮັບເນາະ. ເອົາ ອັນນີ້ນີ້ ໄດ້ໃສ່ແກັບ ກະຖືກເນາະ ລາຄາຖືກ 2,200. ຮອດຫ້ອງທີ່ຈອງໄວ້ແລ້ວເນາະ ກະຫ້ອງງາມ ຫ້ອງງາມ ຫ້ອງສະອາດ ແຕ່ວ່າຢາກແຄບໜ້ອຍໜຶ່ງ ແຕ່ກະສອງຄືນ ສອງຄືນຢູ່ ຕົກຢູ່ 1 ລ້ານດົງ ກະຊິຕົກຢູ່ໝ່ອງ 370,000 ກີບ ສອງຄືນ ກະຮັບສະພາບໄດ້ ຮັບສະພາບໄດ້ ກະບໍ່ມີເງິນຈອງໂຮງແຮມແພງ. ໂອເຄ ເບິ່ງ ກະມີສອງຕຽງເນາະ ນອນນຳກັນ ຫ້ອງນ້ຳກະສະອາດ ວ້າວ ເປັນການຕົກແຕ່ງທີ່ດູດີທັນສະໄໝ ສະໄຕໂມເດີນເນາະ ໂຮງແຮມນີ້. ໂອເຄ ໄປກິນ ໄປ. ແນ່ ຕອນນີ້ເຮົາມາຮອດທີ່ຫາດດານັງເນາະ ຫາດຂອງເມືອງດານັງ ກະຍ່າງອອກມາຈາກທີ່ພັກຂອງເຮົາພຽງປະມານ 800 ເບິ່ງດູ 800 ແມັດ ແລະກະມີເນາະ ໂອ້ ຍອມຮັບວ່າງາມ ເມືອງດານັງເປັນເມືອງທີ່ງາມນະ ແລ້ວກະຖືວ່າຈະລາຈອນກະວຸ່ນວາຍຢູ່ ແຕ່ກະບໍ່ເຖິງ ໜ້າຈະບໍ່ເຖິງຮ່າໂນ້ຍເນາະ ແຕ່ມີຕຶກງາມຫຼາຍ ມີຕຶກງາມຫຼາຍ ກະເປັນເມືອງທີ່ງາມ ແລ້ວກະຄິດວ່າມານີ້ມັນຊິຖືກຕົ້ມເນາະ ແຕ່ກະຜ່ານໄປດ້ວຍດີ ເພາະວ່າຍັງບໍ່ທັນຖືກຢູ່. ອັນນີ້ພວກເຮົາກໍມາຍ່າງຢູ່ຊາຍຫາດເລີຍ ແຄມນ້ຳ ແຄມທະເລຂອງດານັງ ກໍຊິມີເປັນພວກຮ້ານສະຕຣີດຟູດ ແລ້ວກະເປັນມີຄົນມານັ່ງ ຍັງເຂົ້າມາຫຼິ້ນນ້ຳເນາະ ຍັງບໍ່ທັນກັບຢູ່. ເອົາເນາະ ເອົາເນາະ ຕອນນີ້ກະຢູ່ຫາດກະປິດໄປແດ່ແລ້ວບາງສ່ວນ ແຕ່ວ່າບໍ່ມີເງິນໄປກິນຮ້ານອັນ ລູໂດຢູ່ໃສ ຮ້ານຊີຟູດຢູ່ເນາະ. ມື້ນີ້ໜ້າຈະເປັນມື້ສຸດທ້າຍທີ່ວ່າເງິນເຫຼືອ ຄັນເງິນບໍ່ເຫຼືອກໍບໍ່ໄດ້ກິນຊີຟູດລະ ມາຫວຽດນາມນີ້ ກໍເລີຍຍ່າງມາແຖວສະຕຣີດຟູດຂອງດານັງ ກໍມາເຈີຮ້ານນີ້ ຮູ້ວ່າລົດຊາດດີເລີຍ ແຕ່ລາຄາພໍຟັງ ລາຄາພໍຟັງ ຂາໝູນີ້ ເປັນຈັ່ງໃດກໍຖ້າເບິ່ງອາຫານເອົາ ຂາດບໍ່ໄດ້ເນາະ ເບຍ ເບຍຫວຽດນາມ ເບຍຫວຽດນາມ ແຕ່ມັນເຕົ້າຫູ້ຂົ້ວ ໂອ້ ແຊບໆໆ ຊິງມີບຸນ ມີບຸນ ຄົນເບິ່ງຍາກນະ. ໝົດແລ້ວເນາະ ນີ້ປາໝຶກ ຊີຟູດ ອາຫານຊີຟູດຂອງຫວຽດນາມເນາະ ນ້ຳແຈ່ວຊິເປັນເກືອກັບແປ້ງນົວ ເອີຍ ເກືອກັບພິກໄທ ແລ້ວກໍບີບໝາກນາວໃສ່ ໝາກນາວໃສ່ ຊີ້ນ ປາໝຶກ ປາໝຶກສົດນະ ຢູ່ແຄມທະເລ ອ່ະ ກິນປະເນຍ. ມື້ນີ້ມາດານັງ ມື້ນີ້ກໍໝົດໄປມື້ທີສອງຂອງເຮົາໃນທຣິບທ່ຽວດານັງ. ມື້ອື່ນເຈີ EP ນີ້ເປັນ EP ທີ 1 ຂອງພວກເຮົາເນາະ ເຊິ່ງມື້ອື່ນຈະເປັນ EP 2 ພວກເຮົາຈະໄປບານາຮິວເນາະ ຊື່ວ່າບານາຮິວ ວິວໂຄດງາມ. ກໍຕິດຕາມເບິ່ງກັນວ່າມັນຊິງາມແທ້ບໍ່. ແລ້ວມື້ນີ້ກໍຈົບກັນໄປພຽງເທົ່ານີ້ເນາະ. ໂອເຄ. ເຄ ເຈີກັນມື້ອື່ນ EP ຕໍ່ໄປ.